ເຊີນປັດເຂົ້າມາ. ມົນແມ່ໂຕເຊີນ. ເອີ ລາວເປັນຜູ້ເຖົ້າເດ້. ປາກາກິນນຳ ເປັນຜູ້ເຖົ້າ ໄປນາກ່ອນ. ນີ້ກ່ອນ ເອີ ກິນໂຕນີ້ກ່ອນ. ເອົາລ້າງອັນນັ້ນເດ້ ລ້າງອັນກໍຮໍອີກເດ້ ຈັ່ງເວົ້າໄດ້ເດ້. ບໍ່ລະປາກກ່ອນ ໄອ້ ກ່ອນຢ່າເວົ້າເນາະ. ບໍ່ ເຂົາເຈົ້າເອີ້ນວ່າເປີດປະຕູ ແຕ່ບໍ່ເປີດປະຕູນະ ມັນຕັນ. ສ່ຽວເຜີຍແກ້ວ. ສ່ຽວ ເຊີນມາຕະເພໄດ້. ເອົາຕາ ເອົາ ເຊີນເລີຍ ເຊີນເລີຍ. ບໍ່ຢູ່ທາງໜ້າເດີ. ເອີ ເອົາ ເອົາ. ບໍ່ແມ່ນຊິໂຕຈະກິນແລ້ວ. ຢ້ານ ຢ້ານ ຊິໂຕຈະກິນ. ຢ້ານ ຢ້ານ ຢ້ານ. ໂອ້ ມາ. ສາທຸ ສາທຸ ເຈົ້າດິນດອນຕອນຫຍ້າ ເຈົ້າວົງເຂດ ເຈົ້າກົກໄມ້ຫຼວງ ກົກໄມ້ໃຫຍ່ ເຈົ້າໂຫໂຫໂຫສຸດນີ້ ເຈົ້າດິນເຈົ້າດອນ. ນີ້ແຫຼະ ທຳມະດາ ເຈົ້າ ກິນແລ້ວລະກໍຊິລຸກແລ້ວກໍເຈົ້າຂໍສ້າງຂໍສ້າງໄປ ລູກຫຼານມາຫຼາຍຄົນໄປ ເຈົ້າມາຮ້ອງ ໃຫ້ເຮັດສວນເຮັດ ແລະມານີ້ມາແກ້ມາໄປ ຍົກມືຂະໂຈກເຂົ້າບ້ານ ເຊີນມາຮັບອົງໂຈເບົາ ໃຫ້ເອົາໄດ້ ກິນໝົດເລີຍ. ກິນແລ້ວ ສົ່ງຄົນກັບບ້ານ ເອີ ມາແກ້ມາຊ່ວຍ ເອີ ກິນແລ້ວຍົກເອີ ແລ້ວກະໄດ້ໄມ້ໂຕ ເອີ ລາວດີ ນີ້ແຫຼະ ສົ່ງຄົນມາຢູ່ເຂົ້າຄົນນົກກິນໂຕເທັກບໍລິເວນອັນນີ້ລະ ເອີ ຄົນໂຕໂຕຢູ່ນີ້ໄດ້ ແລ້ວຕ້ອງໂຕໄດ້ ກໍກັນຍຳລະເມືອເຈົ້າ ເອີ ໃນຕານີ້ເວົ້າ ເອີ ສັງຍາເຮັດສັງ ແລ້ວວ່າເອົາມາຕອນຍາມ ເອີ ເຈົ້າມາແລ້ວເອົາ ປຸກ ເຈົ້າປຸກເອົາຂວັນລາວ ປຸກເອົາ ເຂົ້າຂວັນວັນນັ້ນແຕ່ຕູ້ ເຈັບບໍ່ໄຂ້ ເອີ ເຖົ້າເປັນແກ່ແລ້ວ ຢູ່ດີມີແຮງ ແມ່ ຢ້ານມັນກໍຢ້ານ ຢ້ານບໍ່ເຈັບ ເອີ ເຈັບບໍ່ໄຂ້ ເອົາຕ້ອງເອົາຢູ່ລູກຫຼານມາ ກໍສ້າງໄດ້ ເອີ ສ້າງໄດ້ໄມ້ໂຕ ກິນໝົດໄຂ້ນັ້ນ ຕ້ອງຢູ່ຕ້ອງ ເຖົ້າ ເກີດລູກຫຼານ ໄຂ້ໄກ່ໝົດ ໝົດຕອນນັ້ນຈຶ່ງເຖົ້າໄດ້ບາດນີ້ ແລ້ວໄດ້ ໄຂ້ໂຕນະບາດ ໄຂ້ບາດສອງສາມໜ່ວຍ ເຕັມແລ້ວ ຍັບຍ້າຍໃສ່ສວຍເອີ ເດີ ຍິນດີຊ່ວຍເຈົ້າຂໍສ້າງຂໍສ້າງ ໄດ້ ລູກຫຼານບ້ານເມືອງໄປໂຕໄດ້ ມີພະວັນພະໂຈ ອາລະເອງ ເອົາໄດ້ບັດນີ້ ສາທຸ ສາທຸ ສົ່ງຂວັນຄືນຂວັນມາແລ້ວຄັບ ປຸກເອົາລະແມ່ຂວັນລາວ ເຈົ້າ ເຈົ້າເອີຍ ເອົາເລີຍ ເອົາເມືອເນາະ ເອົາເມືອລະວ່າໜ່ວຍໜຶ່ງ ບໍ່ ນັ້ນປຸກເອົາໃນນີ້ນີ້ ເອີ ໜຶ່ງ ເອີ ນີ້ນັ່ງປຸກເອົາ ລຸກໄດ້ພໍ່ເອີຍ ລຸກເມືອນຳລູກນຳເຕົ້າໄດ້ ນີ້ວ່ານັ່ງນອນຢູ່ຜູ້ໜຶ່ງຜູ້ດຽວໃນນີ້ແຫຼະ ຊິເຮັດໄດ້ອັນນີ້ ລູກເຕົ້າງໍຄາມາເອີ້ນຖ້ອຍເອີ້ນຂວັນນັ້ນ ເອີ ເມືອຢູ່ໃນຕົ້ນໃນຕໍ ເຮືອຂະໄຂ່ໄມ້ຕໍ ເຊັ່ນຈານບານດອກໄມ້ ເອີ ຊື່ນກະຢັນຫັນກະຢ່າງ ລຸກກິນປາຫາກິນເຂົ້າ ເມືອຢູ່ນຳລູກເຕົ້າງໍຄາເຕັມບ້ານເຕັມເມືອງໄດ້ ຊິຢູ່ຜູ້ໜຶ່ງຜູ້ດຽວໃນນີ້ໄດ້ ມາເຂົ້າຂວັນມາ ເມືອໄດ້ບັດນີ້ ເມືອນຳໄປຕູ້ພີ້ລະໄດ້ ອັນນີ້ຫາກົກຢາກເອີຍ ໂອ້ ຢາ